ເຈົ້າຄິດວ່າສົງຄາມຄັ້ງນີ້ຊິຈົບລົງຈັ່ງໃດເນາະ ຫຼືໃຜຈະເປັນຜູ້ຊະນະ? ຂ້ອຍຄິດວ່າສົງຄາມຄັ້ງນີ້ເນາະ ຝ່າຍໃດກໍອີໂກ້ສູງເນາະ ໃຫ້ຝ່າຍໃດຊະນະກໍຄືຊິຍາກເນາະ ຄືວ່າຊະນະນຳກັນກໍຊິດີກວ່າ ຫຼືວ່າ win-win strategy ເນາະ. ອີງຕາມສະຖານະປັດຈຸບັນເນາະ ຄິດວ່າສົງຄາມເປັນໄປສາມຢ່າງ. ຢ່າງທີໜຶ່ງແມ່ນ ອາເມລິກາກັບອີຣານຕີໄປໄລຍະໃດໄລຍະໜຶ່ງເນາະ ເຮັດໃຫ້ເສດຖະກິດປະເທດອ້ອມຂ້າງ ຫຼືວ່າປະເທດພັນທະມິດຂອງທາງອີຣານເນາະ ຂອງທາງອາເມລິກາເນາະ ຖືກເຈັບໜັກ ແລະ ກຸ່ມທຶນພາຍໃນເນາະ ຂອງອາເມລິກາທີ່ລົງທຶນຢູ່ບັນດາປະເທດພັນທະມິດໄດ້ຮັບຜົນກະທົບເນາະ ກໍຈະມີຄວາມກົດດັນ ລົງຖະໜົນເນາະ ປະທ້ວງໂດນັລ ທຣຳ ແລ້ວກໍສອງຝ່າຍອາດຈະລົງເອີຍຢຸດສົງຄາມໄດ້ນະ. ໂຕທີສອງ ທັງອີຣານທັງອາເມລິກາບໍ່ຍອມເນາະ ເພາະວ່າອາເມລິກາເຮັດສົງຄາມຢູ່ບ່ອນນີ້ ອາເມລິກາກໍໄດ້ຜົນປະໂຫຍດເດ້ເນາະ ສາມາດຂາຍນ້ຳມັນຈາກເວເນຊູເອລາ ອາດຈະລາກຍາວແບບສົງຄາມຫວຽດນາມ ຫຼືວ່າສົງຄາມຫວຽດນາມກັບລາວແຕ່ກີ້ຫັ້ນ. ຕ່າງຝ່າຍຕ່າງເຈັບ ຕ່າງຝ່າຍຕ່າງເມື່ອຍເນາະ ກໍເຊົາກັນເອງໄລຍະຍາວ. ໂຕທີສາມແມ່ນອາເມລິກາຈູດຊະນວນສົງຄາມໄຕ້ຫວັນ ລາກພັນທະມິດເຂົ້າມາໂຈມຕີຈີນເນາະ ແລະ ລາກຢູໂຣບສຸມໄຟໃສ່ສົງຄາມຢູເຄຣນ. ນີ້ເກີດສົງຄາມໂລກຄັ້ງທີສາມແນ່ນອນ.